ຄືຊິບໍ່ເຂົ້າກຸ່ມ ບໍ່ວຸ່ນວາຍອີ່ຫຍັງລະ ຊິເຮັດຫຍັງກັນກະເຮັດໂລດ ບໍ່ຍົກເລີກສັນຍາລະ. ໄດ້ຢູ່ຈັກກຸ່ມ? ກ້ອງອັນນັ້ນເຮົາ ແຕ່ວ່າເດືອນນີ້ກໍຊິມາຍົກເລີກສັນຍານະ. ແຕ່ວ່າມັນກໍເລີ່ມໄດ້ເຄື່ອງເລີຍເນາະ. ແມ່ນ ບ່ອນອື່ນເຂົາບໍ່ປິດ. ມີແຕ່ເອື້ອຍຊິຍົກເລີກສັນຍາ ແຕ່ວ່າໃຈເອື້ອຍກໍຢາກຫາຄົນມາເອົາຕໍ່ຢູ່. ສະບາຍດີທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໂຕໂຢຍ. ມື້ນີ້ເນາະທຸກຄົນເນາະ ເຮົາເດີນທາງໄປຊຽງມີເນາະທຸກຄົນເນາະ ເພື່ອໄປຍົກເລີກສັນຍາ. ເຮົາຍົກລະ ເຮົາໄປລົມນຳເພິ່ນລະວ່າເຮົາຊິເຊົາເດັດຂາດ ຄືເຮົາຊິເຊົາເນາະ ເຊົາເຮັດຂົນສົ່ງນີ້ ແລ້ວກະໄປລະ ເຮົາຊິໄປຈ່າຍເງິນໃຫ້ໃໝ່ ໃຫ້ພະນັກງານເຮົາເນາະ ເປັນເດືອນສຸດທ້າຍ ແລ້ວກະຄືຊິໃຫ້ແບບໄມ້ໄດ້ກັບໄປບ້ານລະເນາະ. ທີ່ຈິງໄມ້ເປັນຄົນເກັ່ງເດ້ ເສຍດາຍໄມ້ຢູ່ ທີ່ເຮົາສອນຫຍັງ ເຮົາບອກຫຍັງນີ້ເຂົ້າໃຈງ່າຍເນາະ. ມັນກະເສຍດາຍຢູ່ເດ້ ແຕ່ວ່າເຮົາບໍ່ມີຄວາມສາມາດທີ່ຊິຈ່າຍເງິນເດືອນລາວທຸກເດືອນໄດ້ເນາະ ອູເນາະ. ຂ້ອຍຢາກມີວຽກອີ່ຫຍັງລະ ຕົກຕ່ຳ. ຂ້ອຍມີວຽກອີ່ຫຍັງລະ ຂ້ອຍຢາກດຶງໄມ້ເຂົ້າມາເຮັດນຳເວີຍ. ທີ່ຈິງເງິນເດືອນລະດັບສ່ຳຫັ້ນນີ້ ເຮົາໄປໃສ່ຫ້ວຍນີ້ໄດ້ສະບາຍເນາະ ອູເນາະ. ແມ່ນ. ຄິດວ່າແຕ່ໂຕນີ້ແຫຼະຂ້ອຍນະ ຂ້ອຍຄິດວ່າ ເອົາເງິນເດືອນໂຕນີ້ໄປໃສ່ຫ້ວຍນີ້ ຄືວ່າໄດ້ ໄປໃສ່ແຊ່ ພໍສະບາຍນະ ກະຊິໄດ້ເງິນມາເພີ່ມຫັ້ນນະ. ແຕ່ວ່າອັນນີ້ເຮົາມາຈ່າຍ ຈ່າຍ ຈ່າຍທຸກເດືອນນີ້ ໂອ້ ບໍ່ໄຫວວະ ບໍ່ໄຫວອີ່ຫຼີ. ກະເລີຍວ່າຊວນອູວ່າໃຫ້ເຮົາເຊົາຊະອູ ເຮົາເຈັບໂຕແຕ່ຕອນນີ້ໃຫ້ມັນພໍລະ. ເຮົາຈ່າຍໃຫ້ມັນພໍລະ ຄັນເຮົາແຮງເຮັດ ແຮງເສຍຊັບໄປ ແຮງເສຍໄປ ເສຍໄປ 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 ເສຍໄປ. ໂອ້ ອີ່ຫຍັງວະລົດຄັນນີ້ ຫຼີກຂຸມ ລະ ກະເລີຍພາກັນເຊົາເນາະ. ຕອນນີ້ກະເລີຍຊິໄປລົມນຳໄມ້ວ່າ ສ່ຳເດືອນນີ້ວ່າຊິໃຫ້ຢຸດເດີ. ອີ່ຕົນຢູ່ເດ້ ເຮັດຈັ່ງໃດ ອີ່ຕົນຢູ່ກະບໍ່ຮູ້ວ່າຊິເຮັດຈັ່ງໃດເນາະ. ດຽວມື້ນີ້ໄປຢູ່ຊຽງມີຫັ້ນລະ ລໍຖ້າອ້າຍສື່ໂທຫາຫົວໜ້າສູງສຸດເພິ່ນເບິ່ງ ໂທຫາລາວກະຊິບອກຄືເກົ່າຫັ້ນລະ ຄືຂ້ອຍກັບເຈົ້າວ່າ ຂ້ອຍເວົ້າຕັດໄປເລີຍ. ຂ້ອຍຮູ້ແລ້ວວ່າຜົນລັບມັນຊິເປັນຈັ່ງໃດນະ. ແຕ່ລາວກະໜ້າເຈື່ອນເດ້ ເພາະວ່າລາວກະບໍ່ຢາກໃຫ້ເຮົາເຊົາຫັ້ນນະ. ແຕ່ວ່າມັນກະຈຳເປັນເນາະ ອູເນາະ. ກະອີ່ຕົນເລີຍ ຂ້ອຍເບິ່ງຫັ້ນນະ ອ້າຍສື່ຂ້ອຍອີ່ຕົນລາວເດ້ ລາວເປັນຫົວໜ້າ ແລ້ວລາວຮັບວຽກທຸກຢ່າງເດ້ ແບກຢູ່ທີ່ລາວໝົດ. ອັນນີ້ລາວກະໄດ້ແບກໄປໝົດ. ຂ້ອຍກະອີ່ຕົນລາວຢູ່ ຂ້ອຍກະອີ່ຕົນຢູ່ ແຕ່ວ່າເຮົາກະຕ້ອງ ການທີ່ເຮົາຊິເວົ້າຄວາມຈິງລະ ເພາະມັນເຈັບນະ ມັນຍັງດີກວ່າການທີ່ເຮົາຊິແບບຕົວະຕົວເອງໄປເລື້ອຍໆນະ ຕຸ້ຍເນາະ. ແມ່ນ ເຮົາບອກລາວ ເຮົາບອກຄວາມຈິງເລີຍ ອູເວົ້າຄວາມຈິງໝົດເລີຍມື້ນີ້ນະ ເວົ້າ ໃຈແທ້ ແຕ່ຂ້ອຍຢາກໄປເວົ້ານຳອັນນ່າ ປະທານທີ່ຄົນສ້າງມາໃຫ້ພຸ້ນນະ ແຕ່ເຮົາກະບໍ່ໄດ້ເວົ້າຮ້າຍເດ້ ເຮົາຢາກແນະນຳຫັ້ນນະ. ແມ່ນ ຂ້ອຍກະຄິດແນວນັ້ນແຫຼະ ຂ້ອຍຢາກໄປລົມ ຂ້ອຍຢາກແນະນຳທີ່ລົມປຸບສາມາດຕັດສິນໃຈໄດ້ຫັ້ນນະ. ລົມນຳອ້າຍສື່ກະລົມກະຄືເກົ່າ ມັນບໍ່ມີຫຍັງດີຂຶ້ນ ເພາະວ່າລາວບໍ່ໄດ້ແມ່ນຫົວໜ້າໃຫຍ່ແທ້ໆ ຫັ້ນນະ ລົມໄປກະຄືເກົ່າ ບໍ່ມີຫຍັງດີຂຶ້ນ. ແຕ່ວ່າເຮົາກະເວົ້າຄວາມຈິງສູ່ລາວໝົດວ່າ ແບບລະຂົນສົ່ງນີ້ລະບົບເປັນຈັ່ງຊີ້ຈັ່ງຊີ້ ເລື່ອງການຕະຫຼາດມັນເປັນແນວນີ້ແນວນີ້ ເລື່ອງທີມເທັກຂອງເຈົ້ານະ ມັນເປັນແນວນີ້ແນວນີ້ນີ້ ເຮົາກະວ່າຊີ້ ເຮົາກະວ່າ ເຮົາກະບໍ່ໄດ້ເກັ່ງດອກເນາະ ແຕ່ວ່າເຮົາກະພໍເບິ່ງອອກວ່າລະບົບເຂົາເຮັດແນວນີ້ ແຕ່ວ່າເຮົາກະບໍ່ຄິດວ່າມັນຊິເປັນຈັ່ງຊີ້ຫັ້ນນະ ແທ້ວ່າ ເວົ້າແທ້ເດ້ ອູບໍ່ຄິດວ່າລະບົບມັນຊິເປັນແນວນີ້ແທ້ໆ. ເລື່ອງການຕັ້ງລະບົບນະ ຂ້ອຍເວົ້າແທ້ເດ້ ໄປເບິ່ງຄົນອື່ນນະ ຂ້ອຍຮູ້ວ່າເຮົາຕ້ອງເຮັດແນວນີ້ເດີ ແຕ່ວ່າເລື່ອງການຂຽນໂປຣແກຣມນະ ເຮົາເຮັດບໍ່ເປັນຢູ່ແລ້ວ ແຕ່ເຮົາສາມາດບອກໄດ້ວ່າຕ້ອງເຮັດແນວນີ້ ຕ້ອງເຮັດແນວນີ້ຊີ້ນະ. ເຮົາກະ ເຮົາສາມາດເຮັດໄດ້ ແຕ່ວ່າ ເຮົາເປັນພໍ່ຄ້າແມ່ຄ້າອອນລາຍ ເຮົາເຄີຍຂາຍເຄື່ອງ ເຮົາເຄີຍຂາຍເຄື່ອງອອນລາຍ ແລ້ວເຮົາຮູ້ລະບົບຂອງອັນ COD ຂອງແຕ່ລະລະບົບເນາະ ແລ້ວກະລະບົບຂອງແຕ່ລະອັນຂົນສົ່ງທີ່ເຂົາເຮັດຫັ້ນນະ ຂ້ອຍວ່າເຂົາໜ້າຈະກັອບປີ້ແລ້ວກະແລ້ວເນາະ ເຂົາບໍ່ແມ່ນຕັ້ງວ່າເດ້. ແມ່ນ ໂອ້ຍ ເລື່ອງຂົນສົ່ງນີ້ມັນກະສ່ຳວ່າກັອບປີ້ກັນແຫຼະ ເພາະວ່າເຈົ້າບໍ່ແມ່ນເຈົ້າແລກທີ່ເຈົ້າເຮັດ. ແມ່ນ ເຈົ້າເປັນເຈົ້າທີຫົກທີເຈັດແລ້ວຕິເບາະ. ຮຸ່ງອະລຸນກັບອະນຸສິດກະບໍ່ແມ່ນເຈົ້າແລກຄືກັນ ເຮັດຂົນສົ່ງໃນລາວນະ ເຂົາກະເປັນ ທີຫົກ ທີເຈັດ ທີແປດ ທີເກົ້າແລ້ວຕິເບາະ ໃນລາວຫັ້ນນະ. ແມ່ນ ແລ້ວເຈົ້າມາ ແລ້ວເຈົ້າຍັງມາເປັນອັນນີ້ຢູ່ ໂອ້ຍ ກະຢາກຍອມຄືກັນ. ຍອມລະ ຮຸ່ງອະລຸນໄດ້ອັນດັບທີໜຶ່ງກ່ອນໝູ່ ຕໍ່ມາແລ້ວຄ່ອຍອະນຸສິດໄດ້ມາທີສອງ ຮຸ່ງອະລຸນເຮັດກ່ອນໝູ່ໄດ້ຂົນສົ່ງນະ. ເຫຼືອເທົ່າໃດ? ຈ່າຍໃຫ້ໃໝ່ ຕ້ອງໄດ້ຈ່າຍອັນນະ ຈ່າຍອີກ 2.4 ລ້ານ. ອ້າວ ເຊົ່າມື້ໜຶ່ງເດ? ເຊົ່າມື້ໜຶ່ງກໍຢ່າເທາະ ເອົາໝົດຊະ ເພີ່ມຊະເນາະ. ຢຸດມື້ໜຶ່ງກໍຕ້ອງຫັກກວ່າທຳມະດາ. ແມ່ນ ແຕ່ກໍຢ່າເທາະ ໃຫ້ເພີ່ມຊະເນາະ. ແລ້ວບອກໃໝ່ວ່າວັນທີ 1 ຈຶ່ງເມືອເດີຊີ້ເນາະ. ດຽວໃຫ້ເຂົາເຈົ້າເຄຍອັນກ່ອນ ເພາະວ່າມື້ໜຶ່ງເຮົາເຊົ່າລະ ໂອ້ຍ ເຄື່ອງເຈົ້າມາ ເຈົ້າຊິເອົາໄວ້ໃສ ຊິເອົາໄວ້ໃສຊີ້ນະ ຫຍຸ້ງເຮົາອີກ. ຂ້ອຍຊິອອກຈາກກຸ່ມທຸກກຸ່ມ. ຂ້ອຍຄືກັນ. ຂ້ອຍຊິບໍ່ເຂົ້າກຸ່ມ ບໍ່ວຸ່ນວາຍອີ່ຫຍັງລະ ຊິເຮັດຫຍັງກັນກໍເຮັດໂລດ ຂ້ອຍຍົກເລີກສັນຍາລະ. ເຈົ້າຢູ່ຈັກກຸ່ມ? ກຸ່ມໜຶ່ງວ່າສອງກຸ່ມ. ກຸ່ມໂຕສ້າງໃໝ່ຫັ້ນ ເຈົ້າບໍ່ໄດ້ເຂົ້າຕິ? ບໍ່ໄດ້ເຂົ້າຕິ. ມີມາເວົ້າອີກແລ້ວວະ? ມັນເປັນກຸ່ມເຂົາສ້າງມາເປັນເດືອນລະ. ວະ? ມັນເປັນກຸ່ມທີ່ແບບວ່າ ເຮົາຈະສະແດງຄວາມຄິດເຫັນຫຍັງລົງກຸ່ມນີ້ເດີ ເຂົາເວົ້າຫັ້ນນະ. ປ້າ ຄືບໍ່ເອົາຂ້ອຍໄປເດວະ? ໄປລະ ຍັງດີຂຶ້ນດອກ ເວົ້າໄປກໍເທົ່ານັ້ນແຫຼະ. ແຕ່ກີ້ບ້ານອ້ອມບ້ານອ່າວກໍມີເຄື່ອງບັກຫຼາຍ ດຽວນີ້ກໍຄືບໍ່ເຫັນສົ່ງອັນເດີລົງລະ. ອັນນັ້ນເອື້ອຍນັ້ນກໍຢາກເຊົ່າ ແກ່ນຄຳຫັ້ນ ແກ່ນຈັນ ແກ່ນຈັນມາເນາະ ທຸກຄົນເນາະ. ດຽວເຮົາເດີນທາງໄປຮອດຊຽງມີແລ້ວຈຶ່ງໄປລົມນຳໃໝ່ວ່າຊິຈັ່ງໃດຫັ້ນນະ. ຢ້ານໃໝ່ ອີ່ຕົນໃໝ່ຢູ່ເດ້ ຂ້ອຍກໍໄດ້. ຫັ້ນ ຄັນວ່າບໍ່ມີຫຍັງດີຂຶ້ນ ເຮົາກໍປິດໄວ້ຫັ້ນກ່ອນແຫຼະ. ແຕ່ວ່າຄັນເຄື່ອງມານີ້ມັນຊິຫຍຸ້ງເດ້. ໄປ ເດີນທາງກັນຕໍ່. ມາຮອດຊຽງມີແລ້ວທຸກຄົນ ໃຊ້ເວລາກະເຕີບໜຶ່ງເນາະທຸກຄົນເນາະ. ມາຮອດຈຸດນີ້ຈົນໄດ້ ຈຸດທີ່ເຮົາຕ້ອງໄດ້ຍອມແພ້ເນາະຄັບເນາະ. ອັນນີ້ເຂົາເອີ້ນນ້ຳງິ້ວ. ນີ້ຜັກກຸມນະ. ລອງເອົາໄປເຮັດກໍຫາກິນອອກ. ເມື່ອຍແລ້ວນະ ຜັກກຸມກໍໄດ້ເນາະ. ກິນໄດ້ກິນວ່າ. ບໍ່ລັນໂຄຢູ່ນີ້ລະວະ? ຄືມີລົດອີ່ຫຍັງມາເຮັດຫຍັງຢູ່ນີ້ຢູ່ດິ? ລົດຄືຍັງບໍ່ຫຼາຍໆວະ? ຄືມີແຕ່ຫຼັງຄາ ມັນລົງມາແລ້ວໄປ. ໂອ້ ແຕ່ອີ່ຕົນໃໝ່ເດ້ເນາະ ເບິ່ງເປີດຮ້ານຢູ່ຜູ້ດຽວ. ໂລຈິສຕິກ ໂລຈິສຕິກ ແມ່ນເນາະ ຊິວ່າແຫຼະ ຄຸ້ນແທ້ວ່າ. ເຄື່ອງຂ້ອຍກ່ອນ. ກ່ອງອັນນັ້ນເຮົາຕິເບາະ? ເອົ້າ ອັນນີ້ມາແຕ່ໃສ? ໄປຢືນເບິ່ງດູ ໄປຢືນເບິ່ງ ເມື່ອກີ້ຂ້ອຍຍັງບໍ່ເຫັນ. 54 ໂລ ເກືອບ 55. ທຳໄມຈະອ້ວນຢ່າງນີ້? ສິ່ງອັນນີ້ຕັກອ່ອນຫວາ? ເຮົາເລີຍ ເຂົາກໍວ່າຕັກອ່ອນ. ເຈົ້າລອງໄປຢືນໃໝ່ເບິ່ງ. ໄປຢືນໃໝ່ເບິ່ງ. ເອົາອັນນີ້ອອກ. ມັນຄືຊັ່ງຢູ່ເຮືອນຄືບໍ່ຮອດວ່າ ຊັ່ງຢູ່ເຮືອນໄປສຸກ. ເອີ ລອງຊັ່ງເບິ່ງ. ບໍ່ ບໍ່. ເອົາອັນນີ້ມາແຕ່ໃສນີ້? ສາຍ ສາຍໄຟຟ້ານີ້. ຈັກ. ໂອ້ ໂອ້ ເຈັບ. ອ້າວ ບໍ່ແມ່ນໄຟຟ້າມັນໝົດແລ້ວຫວາ? ໜ້າຈະໝົດແລ້ວເນາະ ເອື້ອຍ ຄືວ່າບໍ່ແມ່ນ. ໄດ້ເຄື່ອງຈັກອໍເດີໃໝ່ເດືອນນີ້? ກ້າບອກ ອໍເດີທັງໝົດແມ່ນບໍ່? ມັນຍັງມີໜ້າຕໍ່ໄປອີກຢູ່ຕິ? ບໍ່ມີ. ເບິດມື້ໄດ້ 12 ອໍເດີ ເບິດເດືອນ. ຖ້າເປັນຕາລວຍເນາະ. ນັ່ງກ່ອນ ເຈັບຫຼັງເຈັບແອວຢູ່. ອັນນີ້ຕັ້ງໄດ້ແລ້ວຫວານີ້? ໄອ້ສື່ມັນຕັ້ງໃຫ້ຫວາ? ຍັງ ເພາະວ່າໄຟມັນດັບແລ້ວ ມັນບໍ່ໄດ້ອີກແລ້ວ. ບໍ່ໄດ້ອີກລະ. ເພາະວ່າອັນ ໄອ້ສື່ລາວບອກວ່າຄັນມັນປິດເທື່ອໜຶ່ງແລ້ວມັນບໍ່ໄດ້ເນາະ. ເອີ ໄຟດັບຕະຫຼອດຫວາ? ຕ້ອງໄດ້ຕັ້ງໃໝ່ນະ ຄັນໄຟດັບເທື່ອໜຶ່ງກໍຕ້ອງໄດ້ຕັ້ງໃໝ່ອີກ. ດັບຕະຫຼອດ. ອ້າວ ໂອ້ຍ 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 ໂອ້ຍ. ຄົນແມ່ ເປີດຫາຢູ່ນີ້ນະ. ປ້າດ ປານແມ່ມານເນາະ ຂ້ອຍນີ້ນະ. ໂອ້ ອ້ວນເນາະຂ້ອຍນີ້ ແທ້ກວ່າປານແມ່ມານເລີຍ. ອ້ວນຫຼາຍອະ ເຈົ້າເຂົ້າເຫຼືອຂ້ອຍນີ້ ເອົາຫົວຂາອອກ. ອ້າວ ແຕ່ເຈັບເນາະ ກ້ອງຮຸ່ງອະລຸນ ແຕ່ວ່າປາກອະ ໃສ່ກ້ອງຮຸ່ງອະລຸນ. ອັນຕິດກໍເປັນຮຸ່ງອະລຸນເນາະ. ແປວ່າເດືອນນີ້ເອື້ອຍຊິມາຍົກເລີກສັນຍາຮ້ານ. ເພາະວ່າ ແຕ່ວ່າມັນກໍເລີ່ມໄດ້ເຄື່ອງເດ້ເນາະ. ຄັນມື້ວານນີ້ ອ້າຍອັນນັ້ນລາວວ່າໃຫ້ເຮົາເຮັດອັນ ຕອນນີ້ໃຫ້ເຮັດອໍເດີອັນ ແບບທີ່ຕົວະເຂົາເຈົ້າຫັ້ນນະ ແຕ່ວ່າມັນປີ້ນບໍ່ໄດ້ເລີຍ ລາວກໍເລີຍວ່າ ຊັ້ນດຽວຄັນມາຕັ້ງອັນນີ້ໄດ້ແລ້ວ ດຽວກໍໄປ ກັນວ່າອໍເດີຂີ້ຕົວະເຂົາອີກ. ຂ້ອຍກໍບໍ່ເຂົ້າໃຈ ແຕ່ວ່າມື້ວານນີ້ລາວເວົ້າຂ້ອຍຄືກັນ ແລ້ວຂ້ອຍເວົ້າວ່າ ອັນປຣິນເຕີນີ້ມັນບໍ່ໄດ້ ເພາະວ່າຂ້ອຍບໍ່ເຮັດໄດ້ ແລ້ວລາວວ່າ ຊັ້ນອັນເອົາເປັນເດືອນໜ້າ ເຮົາກໍບໍ່ເຂົ້າໃຈຄືກັນ ມັນເຮັດໄດ້ ຫຼືບໍ່ໄດ້ ແລ້ວອັນນັ້ນກໍບໍ່ເຂົ້າໃຈ ແຕ່ວ່າລາວວ່າຈັ່ງຊັ້ນ. ອ້າຍເອີຍ ເຂົ້າໄປຫາ ເຂົ້າໄປສູນມາແລ້ວ ໄປລົມນຳອ້າຍສື່ແລ້ວ ເຂົ້າໄປຫາອ້າຍສື່ມາແລ້ວ ກໍຈຶ່ງມານີ້. ຕັ້ງໃຈແລ້ວວ່າອັນນ່າ ມັນຄືວ່າຂົນສົ່ງມັນເປັນໄປບໍ່ໄດ້ນະ ຂົນສົ່ງນີ້ນະ. ຖາມວ່າເລີ່ມໄດ້ເຄື່ອງບໍ່ ກໍເລີ່ມໄດ້ເຄື່ອງຢູ່ ແຕ່ວ່າຄັນທຽບກັນແລ້ວນີ້ ມັນຕ້ອງໃຊ້ເວລາເປັນປີ ມັນຈັ່ງຊິຢູ່ໄດ້ຂົນສົ່ງນີ້. ແຕ່ວ່າເຮົານີ້ ແມ່ນ ເພາະວ່າເຂົາ ລະບົບຂອງເຂົາກໍຍັງບໍ່ ຍັງບໍ່ລະອຽດ. ແມ່ນ ຍັງບໍ່ລະອຽດ ຕ້ອງໄດ້ແປງຕະຫຼອດ. ກໍເລີຍວ່າໄປລົມນຳອ້າຍສື່ມາລຽບຮ້ອຍລະ ເຮົາກໍ ເຮົາມີຫຼາຍອັນເຮັດຫັ້ນນະ ຫຼາຍອັນເຮັດໂພດ ລະມັນກະຈັກຊິໂຟກັສອັນນັ້ນແດ່ ຈັກຊິໂຟກັສອັນນີ້ແດ່ ມັນເລີຍເປັນຫຍຸ້ງໆໄປ. ແລ້ວກະຄືວ່າລະ ເສດຖະກິດທຸກມື້ນີ້ມັນກະຕົກຕ່ຳແດ່ ກໍເລີຍວ່າໄປ ແລ້ວກະໄປຂໍຍົກເລີກນຳເພິ່ນ. ອັນນີ້ກະນ້ຳມັນກະຈົນຊິບໍ່ມີມາ ອັນໃດກະຫຍຸ້ງຍາກໄປເບິດ ແຮ່ງວ່າຂົນສົ່ງແຮ່ງວ່າຫຍຸ້ງເນາະ. ດຽວນີ້ເຄື່ອງກະ ທີ່ຈິງເຄື່ອງມັນວ່າຮອດຊ້າເຮັງບໍ່ ກະບໍ່ໄດ້ຊ້າເຮັງປານໃດເນາະ. ກໍບໍ່ໄດ້ຊ້າແຮງ ແຕ່ວ່າຊ່ວງນີ້ມັນຈະເປັນມັນບໍ່ຄ່ອຍມີນ້ຳມັນເນາະ ຄືວ່າ 2-3 ມື້ນີ້ກໍໄວ ເພິ່ນກໍບໍ່ໄດ້ມາຮອດຊ້າ. ທີ່ຈິງໄມ້ກະຄັກຢູ່ເດ້ ບໍ່ຕ້ອງໄດ້ຫຍຸ້ງຫຼາຍ ສາມາດແບບ ໄມ້ກໍເຮັດວຽກ ດີ ເຮັດວຽກດີຫັ້ນນະ ແຕ່ວ່າຂົນສົ່ງມັນເປັນອັນນີ້ໂພດ. ຕອນເອົາແລກໆ ກໍຄິດວ່າມັນຊິພຽບພ້ອມໝົດທຸກຢ່າງລະ ພໍເອົາໄປເອົາມາລະຂົນສົ່ງນີ້ ຍັງບໍ່ໄດ້ ຍັງບໍ່ຜ່ານວ່າຊັ້ນຊະ. ລະເຮົາຊິມາຈົມແຕ່ກັບມັນນີ້ ມັນກະຫຍຸ້ງໆ ກໍເລີຍວ່າຊິມາບອກໃໝ່ ລະກະຊິມາຈ່າຍເງິນເດືອນເດືອນນີ້ໃຫ້ໄວ້ ລະກະຄືຊິໃຫ້ໄມ້ຢູ່ຮອດປະມານວັນທີ 1 ຫັ້ນແຫຼະ ຈຶ່ງອອກໄປ. ມື້ນີ້ວັນທີເທົ່າໃດ? 30 31 ຕົວະ ເດືອນນີ້. ກະແລ້ວແຕ່ເນາະ ແຕ່ວ່າກະຄິດວ່າຄັນສົມມຸດວ່າ ຄັນຊິຫາຄົນມາເອົານີ້ ມັນກະຍັງຢາກຫາຍາກຢູ່ຫັ້ນນະ. ແຕ່ຄັນຖ້າວ່າມີຄົນຢາກ ອັນ ສັນຍາ ຢາກເອົາຕໍ່ ຮອດເດືອນ 10 12 ສັນຍາເຊົ່າຍັງຮອດເດືອນ 12 ລະຄັນຖ້າວ່າ ອັນ ຜູ້ໃດຊິຢາກມາເຮັດຕໍ່ນີ້ ກໍຄືມາເອົາ ມາເຮັດຕໍ່ໄດ້ເລີຍ ອັນໃດເອື້ອຍກໍບໍ່ເອົານະ. ອັນນ່າ ຄັນວ່າ ກໍລອງເບິ່ງ ຄັນວ່າມີຫັ້ນນະ ລອງສະເໜີເບິ່ງວ່າຊິເອົາເງິນນຳແຕ່ 7 ລ້ານ ລະຄ່າເຊົ່າກະ ຄ່າເຊົ່າທີ່ຈິງຈ່າຍໄປກໍໝົດໄປຫຼາຍເດ້ ໝົດ 20 ປາຍລ້ານ ແລ້ວກໍຍັງມີພວກຄ່າເຊົ່າອີກ ມີຮອດເດືອນ 12 ຄັນວ່າມີຄົນມາເອົາຕໍ່ກໍຄ່າເຊົ່າໃຫ້ເຂົາອີກຊີ້ນະ. ລາຄາ ເຮົາກໍເອົາເງິນ 7 ລ້ານ ຄ່າທີ່ເຮົາຈ່າຍໄປ ເອົາ ຈ່າຍໄປ ເຮົາເອົາແຕ່ເຄິ່ງໜຶ່ງ ເອົາ 7 ລ້ານ. ແຕ່ວ່າຊິສະເໜີແນວນີ້ໄປນຳບ່ອນອື່ນນຳ. ແຕ່ວ່າອັນມີແຕ່ເອື້ອຍຊິປິດ ອັນນີ້ກໍຄືຢູ່ອັນສາຂາ ກະບ່ອນອື່ນຫັ້ນເຂົາຍັງບໍ່ປິດຢູ່. ແມ່ນ ບ່ອນອື່ນເຂົາບໍ່ປິດ. ມີແຕ່ເອື້ອຍຊິປິດ ໝ່ອງນີ້ເອື້ອຍຊິຍົກເລີກສັນຍາ ແຕ່ວ່າໃຈເອື້ອຍກໍຢາກຫາຄົນມາເອົາຕໍ່ຢູ່ແຫຼະ. ມັນກໍຍັງຫຍຸ້ງໆເນາະ ເຮົາຫຍຸ້ງຫຼາຍອັນພຸ້ນເນາະ ຫຍຸ້ງຫຼາຍທາງໂພດ. ແຕ່ຖ້າວ່າຄອບຄົວນ້ອງ ຫຼືວ່າຜູ້ໃດບໍ່ມີອັນໃດເຮັດລະ ມາລອງເຮັດນີ້ ເອື້ອຍກໍວ່າເປັນໄດ້ເດ້. ຈ່າຍເອື້ອຍຕັ້ງແຕ່ 7 ລ້ານ ເຫຼືອນັ້ນຄືເອື້ອຍບໍ່ເອົາຫຍັງເລີຍ. ເອົາຢູ່ ເອົາກ້ອງ. ເອີ ເອົາແຕ່ກ້ອງໂຕໜຶ່ງອະ. ກ້ອງສອງອັນ. ແລ້ວອັນເອື້ອຍ ອັນນີ້ແມ່ນເດືອນໜຶ່ງແມ່ນເອື້ອຍຕ້ອງໄດ້ຈ່າຍເປັນ 2 ລ້ານ 5. ບໍ່ ບໍ່. ດຽວນີ້ຍັງບໍ່ໄດ້ຈ່າຍຫຍັງເທື່ອ. ບໍ່ໄດ້ຈ່າຍຫຍັງເລີຍ ດຽວນີ້ກໍບໍ່ໄດ້ຈ່າຍຫຍັງເລີຍໃຫ້ເຂົາ ຄືທຸກຢ່າງທີ່ໄດ້ມາຄືບໍ່ໄດ້ຈ່າຍຫຍັງໃຫ້ເລີຍ ດຽວນີ້ເຂົາບໍ່ໃຫ້ຈ່າຍຫຍັງເລີຍ. ເພາະວ່າເຂົາກໍເຂົ້າໃຈເຮົາວ່າເຮົາຍັງບໍ່ທັນມີລູກຄ້ານະ ຕັ້ງແຕ່ເຮັດມາກໍຍັງບໍ່ໄດ້ຈ່າຍຫຍັງໃຫ້ເຂົາເພີ່ມເທື່ອຕອນນີ້. ແຕ່ວ່າຄັນໂດນໄປແລ້ວ ຄັນມີລູກຄ້າເຂົາຈະຈ່າຍ. ແມ່ນ. ອາດຈະ ຖ້າເຮົາໄດ້ເຄື່ອງປົກກະຕິໄປຫຼາຍໆ ແລ້ວເຂົາກໍຈະຄ່ອຍໃຫ້ເຮົາຈ່າຍ. ອໍ ຕອນນີ້ຄືບໍ່ໄດ້ຈ່າຍຫຍັງເລີຍ ເຮັດມາ 3-4 ເດືອນບໍ່ໄດ້ຈ່າຍຫຍັງ. ຍັງບໍ່ໄດ້ຈ່າຍຫຍັງ ມີແຕ່ວ່າທີ່ອັນເຮົາຈ່າຍແມ່ນມີແຕ່ວ່າຄ່າໃຊ້ຈ່າຍເນາະ. ແມ່ນ. ຄ່າໃຊ້ຈ່າຍແບບວ່າເຊົ່າຄ່າຫ້ອງອີ່ຫຍັງ. ຄ່າຫ້ອງນີ້ເອື້ອຍຈ່າຍໝົດແລ້ວ ປີໜຶ່ງເອື້ອຍຈ່າຍໝົດເລີຍ. ຢູ່ໄດ້ຮອດເດືອນ 12 ພຸ້ນນະ. ຢູ່ໄດ້ຮອດເດືອນ 12 ຄັນມາເອົານີ້ບໍ່ໄດ້ເສຍຄ່າຫ້ອງ ບໍ່ໄດ້ເສຍອັນນີ້ອີກນີ້ນະ. ຂໍຕັ້ງແຕ່ຄ່າແຟຣນໄຊຄືນເຄິ່ງໜຶ່ງລະຢ່າ. ມອງແວງ ມອງແວງ. ແລ້ວສະແດງວ່າເອື້ອຍຈ່າຍອັນເງິນຂອງໃຫ້ບໍລິສັດເຂົາລະຫວາ? ບໍລິສັດວ່າ ຄັນສົມມຸດວ່າ ເຂົາໃຫ້ຈ່າຍແຕ່ 15 ເດ້ ເຂົາໃຫ້ຈ່າຍແຕ່ອັນ ທັງໝົດຫັ້ນ ທັງໝົດຫັ້ນ 45 ລ້ານ. ແຕ່ເຂົາໃຫ້ຈ່າຍແຕ່ 15 ລ້ານ ເຂົາບໍ່ໃຫ້ຈ່າຍໝົດເດ້. ແລ້ວຄັນອັນຊິເຊັນຕໍ່ແມ່ນເອື້ອຍໃຫ້ອັນຈ່າຍໃຫ້ເອື້ອຍ 7 ລ້ານ. 7 ລ້ານ. ເພາະເອື້ອຍຈ່າຍໄປ 15 ລ້ານແລ້ວເດ້ ເອື້ອຍຈ່າຍໄປ 15 ລ້ານແລ້ວ ມີແຕ່ຈ່າຍເອື້ອຍເຄິ່ງໜຶ່ງ ເພາະເອື້ອຍເສຍ ເພາະວ່າ ແລະອີກ ສ່ວນຄ່າແຟຣນໄຊອື່ນຫັ້ນ ສ່ວນທີ່ເຫຼືອຫັ້ນ ຄົນທີ່ມາເຊັນເອົາຫັ້ນຕ້ອງໄປຈ່າຍຕໍ່ແທນ. ແຕ່ວ່າຕອນນີ້ບໍລິສັດເຂົາກໍບໍ່ໃຫ້ຈ່າຍ ຄັນຖ້າລາຍຮັບເຮົາບໍ່ໄດ້ ເຂົາກໍບໍ່ໃຫ້ເຮົາຈ່າຍຕໍ່. ແລະຮ້ານເອື້ອຍກໍເຊົ່າ ເອື້ອຍກໍເຊົ່າຮ້ານນີ້ນະ ຮ້ານເອື້ອຍກໍເຊົ່າ. ຄັນວ່າມາເຮັດຕໍ່ຄືບໍ່ໄດ້ເສຍຄ່າເຊົ່າຮ້ານ ຢູ່ໄປເລີຍ ຢູ່ຈົນໝົດປີນີ້ພຸ້ນແຫຼະ ເພາະວ່າເຊົ່າສັນຍາໝົດປີນີ້. ແລ້ວຄັນເຊັນຕໍ່ມີແຕ່ຈ່າຍ ໄປ ເອົາໄປເອົາມາ ເບິ່ງເຄື່ອງໄມ້ກໍຄືວ່າຫຼາຍຢູ່ຊັ້ນດອກ ກໍເລີຍວ່າຊິໄປສົ່ງເລີຍຊະ. ຂໍໂທດໃໝ່ ໄປ ພາໄປບໍ່ຮອດຝັນ. ເອົາຕໍ່ລິບບິນໃຫ້ຂ້ອຍ. ຍັງຄິດໜັກກັບອ້າຍຢູ່ເດ້ວ່າ ໂອ້ຍ ຊິເວົ້າໃດກັບໃໝ່ເນາະ. ທຳມະດາຊິເລີກຈ້າງຫຍັງນີ້ຕ້ອງບອກກັນລ່ວງໜ້າຫຼາຍໆ ເພື່ອໃຫ້ແບບຕຽມໂຕຊີ້ນະ. ໂຕສັ້ນວາງເຄື່ອງຢູ່ຈັກອັນວະ? ສາມ ສີ່ ຫົກ ເຈັດ ແປດ ອໍ ທາງໃນມັນມີຕູ້ເດ້ວະ ເອົາຮູ້ເດ້ນີ້. ມີຕັດບໍ່? ເອີ ອ້າວ ເປີດໄຟເດ້. ເອີ ເອົາກ້ອງມາຫຍັງຄືນບໍ່? ຊື້ແພງເດ້ ເອົາໄປຂາຍ. ຂາຍຈັ່ງໃດກໍສົ່ງທຸກອັນໜຶ່ງກ່ອນເນາະ ຂອງລາວອັນໜຶ່ງ. ເອີເນາະ. ບໍ່ຊັ້ນເຮົາກໍໄປຕິດຮ້ານມາເພີ່ມອັນໜຶ່ງ. ຕິດໝ່ອງໃດອີກລະ? ໂອ້ຍ ມັນອຶດຫຍັງບໍ່ຊິຕິດ. ຕິດໝ່ອງອັນຮ້ານເຮົາຊິຂາຍເຄື່ອງກໍ່ສ້າງບໍ່? ຕິດທາງນັ້ນອອກມາ. ຕິດ ເອົາ ຍ ອັນນີ້ເພິ່ນໃຫ້ໄມ້ຢູ່ຕໍ່ອີກຕົວໜຶ່ງ ຕໍ່ຂຶ້ນມາຊິສົ່ງເຄື່ອງໄມ້ຫຼາຍພຸ້ນ ຍາກອັນນະ ອຸດສ່າຢູ່ກັບພັດມາໄດ້ວ່າແປັບດຽວໜຶ່ງຊີ້ນະ. ອັນນີ້ພັດລົມໃໝ່ຕິ? ພັດລົມໃໝ່ ພັດລົມເຄື່ອງຢູ່ເຄື່ອງນອນ ທຳມະດາບອກໄປເກັບເຄື່ອງໄວ້ ເຮົາກໍວ່າ ເຮົາກໍຕັດສິນໃຈປຶບປຶບປັບເນາະ ອູເນາະ. ແມ່ນ. ຕິດຕັ້ງເອງ ມ້າງເອງ ອັນນີ້ກໍໄດ້. ໄປຊື້ຖົງມາໄວ້ໃສ່ເຄື່ອງ. ໂອ້ ແມ່ນ ໂອ້ ເຮົາໄປຈັດການຂ້າງນອກກ່ອນ ລະດຶງສາຍໄຟນີ້ມາຄືນເຮົາ ເອົາຄືນເນາະ ສາຍໄຟເນາະ ເອົາແຕ່ຫົວນີ້ຊະ. ໂອ້ຍ ກະຢ່າເຢີ. ເອົາ ເຮົາຖອດທີດຽວດິ. ແຕ່ຢາກໄດ້ມີດຕັດນະ. ອ່ອນ ມີຄຣີມບໍ່? ເອົາຄຣີມເພິ່ນມາດູ ແດງ. ບໍ່ຝັນຫຍັງວ່າໄໝເມື່ອຄືນ. ປ້າໂຕຍ ຂ້ອຍໃສ່ເກີບສູງປານນີ້. ກະຫຍາບເລີຍ. ຢູ່ດີແທ້ວະ. ຄຣີມນີ້ກະກາກຂະໜາດເລີຍ ຕັດກະບໍ່ເຂົ້າ. ເນີ້ຍ. ເກັບເບິດຖັງແລ້ວ ເຮົາກໍໄປຫ້ອງນ້ຳເຮົາ ໄປຊື້ກະຖັງໃຫ້. ຫຶ ຂ້ອຍບໍ່ໄດ້ຊື້ນະ ໃໝ່ນະ. ໄມ່ຊື້ເຫລອ? ເອີ. ເອີ ໄປຊື້ມາໃສ່ໄວ້ກັນ. ບໍ່ໄດ້ລະ ຕ່ຳໂພດ. ເຮັດຈັ່ງໃດເຮົາ? ບໍ່ໄດ້ເວີຍ ມັນຕ່ຳໂພດ. ນີ້ເອົານີ້ເລີຍ. ຫຶ? ເອົານີ້ຕັ້ງຂຶ້ນ ຊັກໆຂຶ້ນ. ຊິງເຫລອ? ອັນນີ້ນະ. ຊິງກໍຊິງ. ໂອ້ ເຮົາກໍຂຶ້ນຢຽບດີໆ ແມ່ນບໍ່ລະ? ແລ້ວຈະເບິ່ງນ້ຳໜັກໄດ້ລະ. 82 ໂຕຍ. ຮະ? 82. 82. ຈະລອງວາງໂຕດູ ລອງວາງໂຕວັນໜຶ່ງ. 90 ອຸ້ຍ ໂຕຍວາງໂຕດີໆດູ. 90 ເປະ. ຖືກຢູ່ສະດະຊິງນະ. ຮະ? ຊິງຖືກຢູ່ສະດະ. ອ້າວ ສະແດງວ່າຂ້ອຍອ້ວນວະນີ້. ສອງຫົວ. ເອົາຄີມາດູ ປິດກ່ອນກໍໄດ້. ເຄື່ອງຢ່າງໃຫຍ່ທຸກຄົນເອີຍ ປານຍ້າຍເຮືອນ ເຄື່ອງມັນຫຼາຍເນາະທຸກຄົນ. ເຄື່ອງໂຕອີກ ເຫັນບໍ່? ອັນນີ້ກໍຍັງລົ້ນກະບະລະ ໂຕເອົາມາເຕັມກະບະນີ້ເດ້ເນາະ. ເຄື່ອງພວກຊັ້ນວາງເຄື່ອງທີ່ເອົາມາໄວ້ສົ່ງຢູ່ຂົນສົ່ງນີ້ເນາະ. ເຄື່ອງຕົວເອງກະຍັງຖິ້ມຢູ່ນີ້ແຫຼະເນາະ ກະມີສິ່ງທີ່ຈຳເປັນເຮົາກະເອົາເມືອ ອັນໃດພໍເອົາເມືອກະເອົາເມືອ. ໄປຊື້ຖັງໃໝ່ເຫາະ? ເກັບທັງໝົດ ນີ້ກະໄວ້ໃຫ້ເຂົາເລີຍ ໃຫ້ເຂົາໃຊ້ ບາງທີຄົນມາເຊົ່າຕໍ່ເນາະ. ອີ່ຫຍັງກະບໍ່ຮູ້ນີ້. ສະເລັບຂອງໃໝ່ວະນີ້. ຕັ້ງຫຍັງກໍຂອງເຂົາເຈົ້າ. ແລ້ວມີຄົນຖາມຂ້ອຍຢູ່ຕະຫຼາດ ຢາກໄດ້ກະເປົາແບບນີ້ວ່າຊັ້ນ ຄືຂ້ອຍຂາຍ ເອົາມາແຕ່ໃສ? ຂ້ອຍວ່າ ອັນນີ້ເອື້ອຍຜົວຫຍິບໃຫ້ ຂ້ອຍວ່າ. ເຈົ້າກໍວ່າເອື້ອຍ ສັ່ງນຳເອື້ອຍຜົວລະກໍແລ້ວຕົວະ. ຂ້ອຍກໍໄດ້ກໍໃຫ້ສັ່ງນຳເອື້ອຍນີ້ຊັ້ນລະບໍ່? ຫ້ອຍລະຖືກໆ ຂ້ອຍເອົາກະເປົາເອື້ອຍນີ້ມາໄລຟ໌ຂາຍບໍ່ວະ? ຂໍກະເປົາເອື້ອຍນີ້ມາໂພສຂາຍ ເອົາມາພາຍຂາຍລະພັນ. ມີຕຸກນ້ຳບໍ່? ວ່ານ້ຳດື່ມເປັນນ້ຳດື່ມນາໂພພຸ້ນນະ. ລຶກຂະໜາດເນາະ. ຊຽງມີບໍ່ມີໂຮງງານນ້ຳດື່ມຫວາ? ຊຽງມີບໍ່ມີໂຮງງານນ້ຳດື່ມຫວາ? ກ່ອງຄອມ ເພິ່ນແພັກມາໃຫ້ ອຸດສ່າສົ່ງຄອມໃຫ້ໃໝ່ໆ ເປັນວ່າ ໂອ້ ປ່ຽນໃຈລະ ຍອມ ຍອມແລ້ວ ຍອມແລ້ວ. ບາງທີບິນກໍເຂົ້າມາແບບງົງໆເນາະ ງົງອີ່ຫຼີເດ້. ບິນທີ່ວ່າບໍ່ໄດ້ນະ ເຂົ້າໃນຮ້ານກະມີມາ ຕະປູໄມ້ເອົາມາຕອກຢູ່ນີ້. ເກັບເຄື່ອງອອກຈາກຕູ້ເຢັນ. ໂອ້ ຖົງເບິດແລ້ວຫວາ? ເຮັດໃສ່ກະສອບນີ້ເດ້. ໂອ້ ກະສອບເຂົ້າເດ້ນີ້. ໄມ້ກໍອຸດສ່າໃຫ້ແມ່ສີເຂົ້າມາໃຫ້ກິນ. ເຮີ້ຍ ອັນນີ້ພວກເຮົາ ເຮົາກໍເອົາໄປໃຊ້ ພວກຄຳ. ທີ່ຈິງແລ້ວເນາະ ເຮັດບໍ່ຖືກ. ທີ່ຈິງແລ້ວເຮົາຕ້ອງເອົາຊັ້ນວາງເຄື່ອງອອກກ່ອນ ແລ້ວເອົາຂົນເຄື່ອງໃຫ້ໃໝ່ ເພາະວ່າຊັ້ນ ໂອ້ຍ ມັນໝົດ ໝົດຢູ່. ເອີ ຖ້າເບິ່ງຢູ່ ເອົາອອກໄວ້ກໍໄດ້ຊັ້ນນະ. ໝົດຢູ່ດອກ ເອົາໄວ້ໃນລົດ ເອົາເຄື່ອງນອນຫັ້ນນະ. ທີ່ແນ່ຕ້ອງມີເບຍ. ມີຊີ້ນແດ່ ມີແກງຜັກແດ່. ເຮັດວຽກຢູ່ນີ້ແຕ່ລະມື້ວຸ່ນວາຍແຕ່ເຮັດແນວກິນນະ. ໝາຍວ່າຕື່ນມາຊອກແນວກິນ ກິນແລ້ວກໍນັ່ງຫຼິ້ນຈົນຄ່ຳແລ້ວກໍນອນ. ມາໃໝ່ ເຈົ້າກິນຜັກເນົ່າບໍ່ໃໝ່? ບໍ່ ເຂົາເອົາຕຸກເລີຍເນາະ. ພໍດີບໍລິສັດນຳເຂົ້າມາເນາະ. ເອົາໃໝ່ ໃຫ້ເຂົາເອົາຕຸກເມືອເລີຍເນາະ ພໍດີບໍລິສັດນຳເຂົ້າມາ. ແຕ່ວ່າຍັງຫຼາຍຢູ່ ແຕ່ວ່າໃຫ້ເອື້ອຍເພິ່ນຢູ່ທາງ ເອີ ແມ່ນລະ. ເອົາເນາະທຸກຄົນເນາະ ມື້ນີ້ນີ້ກະມາມ້ຽນເຄື່ອງມ້ຽນຂອງ ດຽວຊິໄປສົ່ງໄມກ່ອນ ແລ້ວກະຊິເດີນທາງກັບລະທຸກຄົນເນາະ. ເປັນໃດໄວ້ເຈີກັນຄລິບໜ້າທຸກຄົນ. ມ້ຽນເຄື່ອງມ້ຽນຂອງເລື້ອຍໆ ເປັນກຳລັງໃຈໃຫ້ພວກເຮົາເດີ. ແມ່ນ ອັນໃດທີ່ວ່າມັນຈອງເຮົາມ້ຽນ ເຮົາກະແຄ່ສະຫຼັດມັນຖິ້ມເນາະທຸກຄົນເນາະ. ອັນໃດທີ່ມັນເປັນເຮັດໂຕເປັນປິງ ເຮົາກະແຄ່ມັນຖິ້ມ ໃຫ້ມັນສູບກິນເລືອດກິນເນື້ອຫຍັງເນາະ. ໄວ້ເຈີກັນຄລິບໜ້າທຸກຄົນ. ເອົາເລີຍໂຕຍ ສຳຄັນເລີຍ.